ຖາມເດ້ ຖາມຮອງລັດຖະມົນຕີຕ່າງປະເທດ ສຳພາດ ຂ້າພະເຈົ້າຟັງຄັກແລ້ວມື້ເຊົ້ານີ້ ຝຣັ່ງງົງວ່າເປັນຫຍັງອາເມລິກາຈັ່ງບີບຢູໂຣບ ກໍບີບລະຕິ ຄັນວ່າຄວາມໝັ້ນຄົງເຈົ້າກໍອາໄສແຕ່ອາເມລິກາ ເສຍຄ່າປົກປ້ອງປະເທດ 2% ກໍຍັງບໍ່ຢາກເສຍ. ບາດນີ້ເພິ່ນພາກັນຊິເສຍ 5% ເພິ່ນວ່າຊິໃຫ້ມັນໄດ້ 5% ຊິເພີ່ມອີກ 3%. ເຂົາເປັນປະຊາຊົນຊາດມຸສລິມ ໄມ່ງ່າຍດອກຄັບ. ເຈົ້າຄິດວ່າມຸສລິມມັນເປັນຫຍັງ? ກະຄົນປະທ້ວງຄົນອີຣານໃນໂຕຣອນໂຕ 350,000 ຄົນ, ໃນຢູໂຣບເປັນລ້ານ, ໃນອາເມລິກາກໍເປັນລ້ານ, ຄົນມຸສລິມນັ້ນແຫຼະ. ເຂົາຕື່ນແລ້ວ ມຸສລິມກໍໄດ້. ຄັນຊັ້ນມຸສລິມຊີເຣຍໄປໃສລະ? ຄົນມຸສລິມໄປໃສດຽວນີ້ນະ? ຄືຊິເກັ່ງແຕ່ມຸສລິມອີຣານແທ້. ລອງເບິ່ງດູ ປາແລັສໄຕນ໌ ພວກເຈົ້າວ່າເກັ່ງໆ ຣັດເຊຍຊ່ອຍເຫຼືອ ອີຣານຊ່ອຍເຫຼືອເກັ່ງ ປາແລັສໄຕນ໌ເຈົ້າ ດຽວນີ້ໄປໃສ? ຕາຍເບິດແລ້ວ. ຮາມາສໄປໃສເບິດແລ້ວ? ບໍ່ແມ່ນເປັນຂີ້ເຖົ້າເບິດແລ້ວບໍ? ນາຕາຍາຮູເຮັດນີ້ ຈາກຕົວຄົນກາຍເປັນຂີ້ຝຸ່ນຜຸຍຜົງ ບໍ່ເຫັນບໍ? ເຫັນແລ້ວບໍ ຄວາມຮຸນແຮງເຂົາເຮັດນະ? ຄອມມິວນິດທີ່ມາຕັ້ງຖານໃນອາເມລິການະ ຊິອາໄສພະຈົງອົງຄະເຈົ້ານີ້ນະ ເຂົາຈັບຕາແລ້ວ. ພວກລາວແດງຫວັງວ່າຊິອາໄສຄອມມິວນິດໃນອາເມລິກາ, ຫວັງວ່າຊິອາໄສພວກຄອມມິວນິດໃນອາເມລິກາໂຄສະນາຊວນເຊື່ອ ໂດຍອາໄສບາລະມີຂອງພວກເດໂມແຄຣັດ. ອາໄສບໍ່ໄດ້ແລ້ວດຽວນີ້ໃນອາເມລິການັ້ນເດີ. ພວກໃດແລ່ນນຳເດໂມແຄຣັດ ແລ່ນນຳຄອມມິວນິດ ຈະມາສ້າງສາຍສັນຕິພາບ ຈະມາສ້າງວັດແບບໂຄສະນາຊວນເຊື່ອ ແບບວິປັດສະນາ ແບບກຳມະຖານ ອັນໃດກໍແລ້ວແຕ່ ສູນປະຕິບັດຖອກ ສູນປະຕິບັດທຳ ຈະຖືກກວາດລຽບພີ່ນ້ອງ. ຕໍ່ໄປພວກບວດປອມນີ້ຈະຖືກກວາດລຽບພີ່ນ້ອງ. ເຊື່ອໂລດ ບໍ່ນານດອກ. ໃນເມື່ອວ່າເຂົາເຫັນແລ້ວ ເຂົາຮູ້ແລ້ວນະ ມັນຈະລຽບຮ້ອຍໄປເບິດພີ່ນ້ອງ. ບໍ່ຕ້ອງອາໄສຜ້າເຫຼືອງປົກຫົວໄວ້ດອກ. ປົກຫົວໄວ້ກໍບໍ່ຢູ່ພີ່ນ້ອງ ຜ້າເຫຼືອງນີ້ນະ. ໃຫ້ເບິ່ງເອົາ ໃຫ້ເບິ່ງເອົາຄັກໆ. ຖ້າບໍ່ແມ່ນບວດແທ້ ຖ້າບໍ່ແມ່ນຂອງຈິງ ຖ້າບໍ່ແມ່ນສາສະໜາທີ່ຈິງ ບໍ່ມີການເມືອງປົນປອຍໃດຈັກດີ້ນັ້ນນະ ຈັ່ງຊິຢູ່ລອດເດີ. ຖ້າຜູ້ໃດເອົາຜ້າເຫຼືອງມາບັງໜ້າ ແລ້ວການເມືອງຢູ່ເບື້ອງຫຼັງນະ ບໍ່ລອດເດັດຂາດ. ມີວັດບາງວັດເອົາເງິນໄປຊື້ຫຸ້ນກິນຢູ່ນີ້ນະ ເອົາເງິນໄປອອກນອກຊື້ຫຸ້ນນີ້ນະ ອັນນັ້ນແຫຼະທາງເຂົ້າຄຸກນະ. ຈື່ໄວ້ທາງເຂົ້າຄຸກນັ້ນເດີ. ຜູ້ໃດຢາກເຮັດກໍເຮັດ ເອົາເງິນໄປຊື້ຫຸ້ນນັ້ນນະ ຕີນຢຽບປາກຄຸກແລ້ວເຄິ່ງໜຶ່ງເດີ. ຮູ້ແລ້ວບໍ່? ໃຫ້ພວກເຈົ້າຮູ້ໄວ້ໂລດ. ໃຜຢາກເຮັດກໍເຮັດ ເອົາເງິນໄປຄ້າ ເອົາເງິນໄປຫຸ້ນ. ເຈົ້າຕົວະຄົນໃດ ເຈົ້າຫຼອກຄົນໃດ ເຈົ້າຫຼອກວ່າສາສະໜາ ເຈົ້າເອົາສາສະໜາມາຫຼອກຄົນໃດ. ເຂົາຮ້ອງວ່າຫຼອກລວງໃດ ອັນນັ້ນໃດ. ອ້າວ ລຸງກໍຮູ້ຈັກເພາະສາຍເຂົາ. ພວກທີ່ເຂົາຍ້ອງນະ ເຂົາໄປຮຽນອີຣານໄດ໋ ນ້ອງທະນະພອນ. ບັກຜ້າຄ້ອງຄໍໜຶ່ງ ບັກອາຈານໜຶ່ງ ມັນຮຽນອີຣານມາເບິດພວກນີ້ນະ. ຄວາມບໍ່ສະຫງົບໃນພາກໃຕ້ມັນກໍມາຈາກພວກນີ້ແຫຼະ ນ້ອງທະນະພອນ. ຊິບອກໃຫ້ ບອກເອົາບຸນຊະ. ແມ່ນພວກນີ້ປຸກປັ່ນຍຸຍົງຢູ່ທາງຫຼັງ ຜ່ານອີຣານພຸ້ນ ຜ່ານຊາອຸດີອາຣາເບຍພຸ້ນ. ເຂົາປຸກປັ່ນຍຸຍົງຢູ່ເບື້ອງຫຼັງ. ບັນຫາບໍ່ສະຫງົບໃນປະເທດໄທພາກໃຕ້ ຍືດເຍື້ອມາຍາວນານ ມາຈາກອີຣານ ມາຈາກມຸສລິມຊີອະ. ຊິບອກໃຫ້ຊະ ເຂົາໄປຮຽນຢູ່ພຸ້ນເບິດ ພວກນີ້ນະ. ກະອາເມລິກາບໍ່ທັນມາ ຮອດເວລາເຂົາຊິມາ. ທີ່ຈິງເປົ້າໝາຍຂອງໂດນັລ ທຣຳ ມາແຕ່ຕອນທຳອິດພຸ້ນ ເຂົາຊິມາແຕ່ຕອນທຳອິດພຸ້ນ ແຕ່ໂຈ ໄບເດັນໄປຫັກຫຼັງເຂົາ. ໂຈ ໄບເດັນໄປຕໍ່ຊີວິດໃຫ້ພວກນີ້ ເພາະວ່າໂຈ ໄບເດັນ ພວກເດໂມແຄຣັດນີ້ໄດ້ອຳນາດຈາກພວກຝ່າຍຊ້າຍຄອມມູນິດມາຕະຫຼອດ ໄດ້ການສະໜັບສະໜູນຈາກພວກຄອມມູນິດມາຕະຫຼອດ. ຄອມມູນິດໃນເອເຊຍສະໜັບສະໜູນໂຈ ໄບເດັນໃດ໋ ຕ້ອງເຂົ້າໃຈເດ້. ແມ້ແຕ່ຈີນກໍຍັງສະໜັບສະໜູນໂຈ ໄບເດັນນະ. ເອົາ ເວົ້າເທົ່ານີ້ແຫຼະໃຫ້ຟັງ. ລາຕີສະຫວັດ ໂຊກດີເບິດທຸກຄົນ. ບາຍບາຍເບິດທຸກຄົນເດີ. ຖ້າວ່າມີພວກອີຣານຍັງຢູ່ນະ ພວກນີ້ກໍຍັງ